ຄຳວ່າບ້ານລາວເຂັ້ມແຂງທັນສະໄໝ, ສາມັກຄີມີວິໄນ ແລະ ນ້ຳໃຈສາກົນກ້ຳອາຊີບ. ສະບາຍດີທ່ານຜູ້ຊົມທີ່ເຄົາລົບ ແລະ ຮັກແພງ, ຂໍຕ້ອນຮັບທ່ານເຂົ້າສູ່ລາຍການກຳມະບານລາວ ອອກອາກາດໃຫ້ທ່ານໄດ້ຮັບຊົມເປັນປະຈຳໃນທຸກໆວັນເສົາ ເວລາ 16 ໂມງ ຫາ 16 ໂມງ 30 ນາທີ ທາງສະຖານີໂທລະພາບກອງທັບປະຊາຊົນລາວ. ທ່ານຜູ້ຊົມ, ກອງປະຊຸມໃຫຍ່ຜູ້ແທນສະຫະພັນກຳມະບານທົ່ວປະເທດຄັ້ງທີ 9 ກໍໃກ້ຈະໄຂຂຶ້ນໃນມໍ່ໆນີ້. ກໍຂໍເຊີນຊວນສະມາຊິກກຳມະບານ, ກຳມະກອນ ແລະ ພວກແຮງງານ ຈົ່ງພ້ອມກັນອອກແຮງແຂ່ງຂັນກັນສ້າງຜົນງານ ເພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ຂອງກຳມະບານທົ່ວປະເທດ ໃຫ້ເປັນຂະບວນການທີ່ຟົດຟື້ນກວ້າງຂວາງ ແລະ ໄດ້ຮັບຜົນສຳເລັດຢ່າງຈົບງາມ. ທ່ານຜູ້ຊົມ, ໄລຍະຝົນແບບນີ້ກໍຂໍໃຫ້ທຸກທ່ານມີສະຕິລະມັດລະວັງພະຍາດທີ່ມັກມາພ້ອມລະດູຝົນ ກໍຄືພະຍາດໄຂ້ເລືອດອອກເນາະທ່ານຜູ້ຊົມ. ເພາະເມື່ອເວລາຝົນຕົກຈະມີນ້ຳອັ່ງນ້ຳຂັງ ເຮັດໃຫ້ຍຸງລາຍໄປໄຂ່ໃສ່ ແລະ ແຜ່ພັນຢ່າງໄວວາ. ສະນັ້ນກໍຂໍໃຫ້ທຸກທ່ານໝັ່ນອະນາໄມເຮືອນຊານໃຫ້ສະອາດປອດໂປ່ງ ຢ່າງໜ້ອຍກໍອາທິດລະຄັ້ງເນາະທ່ານຜູ້ຊົມ. ຄຽງຄູ່ໄປກັບການປະຕິບັດຕາມມາດຕະການ 5 ປ ທີ່ກະຊວງສາທາລະນະສຸກວາງອອກໃຫ້ເຂັ້ມງວດ. ພຽງເທົ່ານີ້ຕົວທ່ານເອງ ແລະ ຄອບຄົວກໍຈະຫ່າງໄກຈາກພະຍາດໄຂ້ເລືອດອອກ. ດ້ວຍຄວາມຫ່ວງໃຍຈາກທາງລາຍການກຳມະບານລາວ. ມາພົບກັບລາຍການຂອງພວກເຮົາໃນໄລຍະທຳອິດນີ້, ທາງລາຍການຈະໃຫ້ທ່ານໄດ້ໄປຮັບຊົມພິທີປະກາດຮັບຮອງເອົາສະຖານທີ່ຮ່ອງຮອຍປະຫວັດສາດ ເສັ້ນທາງສາຍພູຫຼວງໂຮຈິມິນ ເປັນມໍລະດົກແຫ່ງຊາດ. ພ້ອມດ້ວຍຂ່າວສຳເລັດກອງປະຊຸມໃຫຍ່ສະມາຊິກພັກ ກົມໂຄສະນາອົບຮົມຄັ້ງທີ 5. ເຊີນທ່ານໄປຮັບຊົມລາຍລະອຽດ. ໃນວັນທີ 22 ສິງຫາ 2025 ທີ່ຜ່ານມາ, ທີ່ກະຊວງປ້ອງກັນປະເທດໄດ້ມີພິທີປະກາດຮັບຮອງເອົາສະຖານທີ່ຮ່ອງຮອຍປະຫວັດສາດ ເສັ້ນທາງສາຍພູຫຼວງ ເສັ້ນທາງໂຮຈິມິນ ເບື້ອງດິນລາວ ເປັນມໍລະດົກແຫ່ງຊາດລະດັບຊາດ ທາງດ້ານປະຫວັດສາດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ໂດຍມີສະຫາຍນາງ ປານີ ຢາທໍຕູ້ ກຳມະການກົມການເມືອງສູນກາງພັກ, ຮອງປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ສະຫາຍນາງ ຫວໍ ທີແອງ ຊວນ ກຳມະການສູນກາງພັກຄອມມູນິດຫວຽດນາມ, ຮອງປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ມີສະຫາຍພົນໂທ ຄຳລຽງ ອຸທະໄກສອນ ກຳມະການສູນກາງພັກ, ລັດຖະມົນຕີກະຊວງປ້ອງກັນປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງທັງສອງຝ່າຍເຂົ້າຮ່ວມ. ສະຫາຍພົນໂທ ວົງສອນ ອິນປານພິມ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ການເມືອງກອງທັບ ໄດ້ຜ່ານບົດລາຍງານຫຍໍ້ຜົນສຳເລັດການເຄື່ອນໄຫວສຳຫຼວດ ແລະ ສ້າງເປັນເອກະສານມູນເຊື້ອຮ່ອງຮອຍປະຫວັດສາດ ເສັ້ນທາງສາຍພູຫຼວງ ເສັ້ນທາງໂຮຈິມິນ ເບື້ອງດິນລາວ ໃຫ້ຮູ້ວ່າ ລາວ ແລະ ຫວຽດນາມເປັນປະເທດບ້ານໃກ້ເຮືອນຄຽງ, ເປັນເພື່ອນມິດຍຸດທະສາດ, ມີອຸດົມການອັນດຽວກັນ, ມີມູນເຊື້ອສາມັກຄີຊ່ວຍເຫຼືອເຊິ່ງກັນແລະກັນ, ຄຽງບ່າຄຽງໄຫຼ່ກັນຕໍ່ສູ້ຕ້ານກັບສັດຕູຜູ້ຮຸກຮານໂຕດຽວກັນ, ເພື່ອຕອບສະໜອງກັບຄວາມຮຽກຮ້ອງຕ້ອງການຂອງພາລະກິດຕໍ່ສູ້ປົດປ່ອຍຊາດ, ຕ້ານກັບການຮຸກຮານຂອງຈັກກະພັດອາເມລິກາ. ມາຮອດເດືອນທັນວາປີ 1960 ສູນກາງພັກປະຊາຊົນ, ພັກປະຊາຊົນປະຕິວັດລາວໃນປັດຈຸບັນ ແລະ ພັກແຮງງານຫວຽດນາມ, ພັກຄອມມູນິດຫວຽດນາມໃນປັດຈຸບັນ ໄດ້ຕົກລົງເປັນເອກະພາບສຳຫຼວດ ແລະ ກໍ່ສ້າງເສັ້ນທາງຍຸດທະສາດ ເສັ້ນທາງໂຮຈິມິນຜ່ານດິນລາວ. ໃນສະພາບຄວາມເປັນຈິງທາງດ້ານປະຫວັດສາດໄດ້ພິສູດໃຫ້ເຫັນແລ້ວວ່າ ເສັ້ນທາງໂຮຈິມິນຜ່ານດິນລາວ ບໍ່ພຽງແຕ່ມີພາລະບົດບາດອັນສຳຄັນ ເປັນເສັ້ນທາງລຳລຽງຂົນສົ່ງຍຸດທະສາດທາງດ້ານການທະຫານ, ພາລາທິການເທົ່ານັ້ນ, ແຕ່ຍັງມີບົດບາດອັນສຳຄັນກາຍເປັນທີ່ໝັ້ນຍຸດທະສາດ, ເປັນບ່ອນອີງ, ປະກອບສ່ວນຊ່ວຍໜູນອັນສຳຄັນໃຫ້ແກ່ການຕໍ່ສູ້ຂອງປະຊາຊົນລາວ, ຂະບວນການຕໍ່ສູ້ປົດປ່ອຍຊາດຂອງປະຊາຊົນພາກໃຕ້ຫວຽດນາມ ແລະ ຂະບວນການຕໍ່ສູ້ປະຕິວັດຂອງປະຊາຊົນກຳປູເຈຍ, ຕີເອົາຊະນະສັດຕູຜູ້ຮຸກຮານ, ກ້າວໄປເຖິງການປົດປ່ອຍພາກໃຕ້ຫວຽດນາມຂອງກອງທັບ ແລະ ປະຊາຊົນຫວຽດນາມອ້າຍນ້ອງ. ເສັ້ນທາງໂຮຈິມິນຜ່ານດິນລາວຍັງຖືວ່າເປັນເສັ້ນທາງຮັບໃຊ້ສະໜາມຮົບລວມຂອງສາມປະເທດ, ກາຍເປັນມໍລະດົກໜຶ່ງຂອງການຮ່ວມສຳພັນສູ້ຮົບ ແລະ ຄວາມສາມັກຄີພິເສດອັນບໍລິສຸດຜຸດຜ່ອງຂອງປະຊາຊົນສອງຊາດລາວ-ຫວຽດນາມ. ເຫັນໄດ້ຄວາມໝາຍຄວາມສຳຄັນດັ່ງກ່າວ, ພັກລັດຖະບານລາວ ແລະ ຫວຽດນາມຈຶ່ງຕົກລົງມອບໝາຍໃຫ້ສອງກະຊວງປ້ອງກັນປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ກະຊວງປ້ອງກັນປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ແຕ່ງຕັ້ງຄະນະຮັບຜິດຊອບຮ່ວມກັນລົງສຳຫຼວດ, ເກັບກຳບັນດາຮ່ອງຮອຍທາງປະຫວັດສາດ ຕາມແລວເສັ້ນທາງສາຍພູຫຼວງ, ເສັ້ນທາງໂຮຈິມິນຜ່ານດິນລາວ, ເລີ່ມແຕ່ປີ 2023 ຫາ 2024 ຈຶ່ງສຳເລັດ. ຜົນສຳເລັດຂອງໂຄງການດັ່ງກ່າວ, ຄະນະສຳຫຼວດທັງສອງຝ່າຍ ລາວ-ຫວຽດນາມ ໄດ້ຮ່ວມກັນລົງສຳຫຼວດຕົວຈິງ ແຕ່ວັນທີ 23 ມີນາ 2023 ຫາ 9 ມີນາ 2023. ເປົ້າໝາຍລົງສຳຫຼວດມີ 19 ຈຸດ ທີ່ນອນຢູ່ໃນເຈັດແຂວງພາກກາງ ແລະ ພາກໃຕ້ຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄື ແຂວງບໍລິຄຳໄຊ, ຄຳມ່ວນ, ສະຫວັນນະເຂດ, ສາລະວັນ, ເຊກອງ, ຈຳປາສັກ ແລະ ແຂວງອັດຕະປື. ແຕ່ຄະນະຂອງພວກເຮົາລົງສຳຫຼວດໄດ້ພຽງແຕ່ 18 ຈຸດ, ຍັງອີກໜຶ່ງຈຸດບໍ່ສາມາດເຂົ້າເຖິງໄດ້ ຍ້ອນຫຼາຍປັດໄຈ. ພາຍຫຼັງທີ່ທັງສອງຝ່າຍໄດ້ຄົ້ນຄວ້າຮຽບຮຽງຄືນສຳເລັດ, ຄະນະວິຊາການຝ່າຍລາວໄດ້ລາຍງານໃຫ້ກະຊວງປ້ອງກັນປະເທດ ເພື່ອຂໍທິດຊີ້ນຳໃນການຈັດພິມ ແລະ ດຳເນີນຂັ້ນຕອນເອກະສານ. ໃນນັ້ນ, ກະຊວງປ້ອງກັນປະເທດຕົກລົງຈັດພິມເປັນປຶ້ມຂັ້ນພື້ນຖານ ຈຳນວນຫົກຊຸດ, ລວມມີ 18 ຫົວ ຄື ປຶ້ມຮ່ອງຮອຍປະຫວັດສາດເສັ້ນທາງສາຍພູຫຼວງ, ເສັ້ນທາງໂຮຈິມິນ ຈຳນວນຫົກຫົວ, ປຶ້ມຮູບພາບບັນລະຍາຍຈຳນວນຫົກຫົວ ແລະ ປຶ້ມແຜນທີ່. ຈຸດທີ່ຕັ້ງຊີ້ບອກເສັ້ນທາງເຂົ້າຫາຮ່ອງຮອຍຈຳນວນຫົກຫົວ. ຫຼັງຈາກຈັດພິມສຳເລັດ, ກະຊວງປ້ອງກັນປະເທດໄດ້ຮ່າງໜັງສືສະເໜີໃຫ້ທ່ານນາຍົກລັດຖະມົນຕີ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພິຈາລະນາຮັບຮອງເອົາບັນດາເອກະສານຢັ້ງຢືນ ແລະ ຈຸດຮ່ອງຮອຍເສັ້ນທາງສາຍພູຫຼວງ, ເສັ້ນທາງໂຮຈິມິນເບື້ອງດິນລາວ ເປັນຮ່ອງຮອຍປະຫວັດສາດລະດັບຊາດຂອງຊາດລາວ ໂດຍຜ່ານອົງການທີ່ກ່ຽວຂ້ອງ. ໂດຍໄດ້ຮັບການຊີ້ນຳຂອງທ່ານນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ການກວດແກ້ທາງດ້ານເນື້ອໃນເອກະສານຈາກວິຊາການຂອງກົມມໍລະດົກ ເຫັນວ່າຖືກຕ້ອງຕາມລະບຽບຫຼັກການ. ລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວຈຶ່ງໄດ້ອອກຂໍ້ຕົກລົງ ແລະ ໃບຢັ້ງຢືນວ່າດ້ວຍການຮັບຮອງເອົາສະຖານທີ່ຮ່ອງຮອຍປະຫວັດສາດເສັ້ນທາງສາຍພູຫຼວງ, ເສັ້ນທາງໂຮຈິມິນເບື້ອງດິນລາວເປັນມໍລະດົກແຫ່ງຊາດ ລະດັບຊາດທາງດ້ານປະຫວັດສາດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ຫຼັງຈາກນັ້ນ, ສະຫາຍປະລິນຍາເອກ ທອງລິດ ຫຼວງໂຄດ ຮອງຫົວໜ້າກົມມໍລະດົກ ກະຊວງວັດທະນະທຳ ແລະ ການທ່ອງທ່ຽວ ໄດ້ຜ່ານຂໍ້ຕົກລົງຂອງກະຊວງວັດທະນະທຳ ແລະ ການທ່ອງທ່ຽວ ວ່າດ້ວຍການຮັບຮອງເອົາສະຖານທີ່ຮ່ອງຮອຍປະຫວັດສາດ ເສັ້ນທາງສາຍພູຫຼວງ, ເສັ້ນທາງໂຮຈິມິນເບື້ອງດິນລາວເປັນມໍລະດົກແຫ່ງຊາດ ລະດັບຊາດທາງດ້ານປະຫວັດສາດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໃນພິທີ, ສະຫາຍນາງ ດາລານີ ພົມມະວົງສາ ຮອງລັດຖະມົນຕີກະຊວງວັດທະນະທຳ ແລະ ທ່ອງທ່ຽວ ໄດ້ມອບໃບຢັ້ງຢືນຮັບຮອງເອົາສະຖານທີ່ຮ່ອງຮອຍປະຫວັດສາດ ເສັ້ນທາງສາຍພູຫຼວງ, ເສັ້ນທາງໂຮຈິມິນເບື້ອງດິນລາວເປັນມໍລະດົກແຫ່ງຊາດລະດັບຊາດ ທາງດ້ານປະຫວັດສາດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ກະຊວງປ້ອງກັນປະເທດ, ໂດຍຕາງໜ້າການກ່າວຮັບຂອງສະຫາຍພົນໂທ ສາດສະດາຈານ ປະລິນຍາເອກ ວົງຄຳ ພົມມະກອນ ກຳມະການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດ. ກອງປະຊຸມໃຫຍ່ສະມາຊິກພັກກົມໂຄສະນາອົບຮົມສູນກາງສະຫະພັນກຳມະບານລາວ ຄັ້ງທີ 5 ໄດ້ໄຂຂຶ້ນຢ່າງເປັນທາງການໃນຕອນເຊົ້າວັນທີ 22 ສິງຫາ 2025 ທີ່ສຳນັກງານສູນກາງສະຫະພັນກຳມະບານລາວ. ພາຍໃຕ້ການເປັນປະທານຂອງສະຫາຍນາງ ອາລຸນແສງ ວິຈິດວົງສາ ເລຂາໜ່ວຍພັກກົມໂຄສະນາອົບຮົມສູນກາງສະຫະພັນກຳມະບານລາວ. ເປັນກຽດເຂົ້າຮ່ວມໂດຍສະຫາຍນາງ ອາລິຍະວັນ ອັກຄະວົງ ຮອງເລຂາຄະນະບໍລິຫານງານພັກສູນກາງສະຫະພັນກຳມະບານລາວ, ສະຫາຍນາງ ປະທຸມທອງ ຫຼວງວິໄລ ຄະນະບໍລິຫານງານພັກ, ເລຂາໜ່ວຍພັກກົມຈັດຕັ້ງພະນັກງານ. ມີບັນດາສະຫາຍເລຂາໜ່ວຍພັກ, ຮອງເລຂາໜ່ວຍພັກ ຈາກກົມ, ຫ້ອງການ, ສະຖາບັນພັດທະນາກຳມະບານລາວ, ພະແນກພັກ, ພະແນກກວດກາພັກ, ຕາງໜ້າອົງການຈັດຕັ້ງມະຫາຊົນ ແລະ ສະມາຊິກພັກພາຍໃນກົມໂຄສະນາອົບຮົມສູນກາງສະຫະພັນກຳມະບານລາວເຂົ້າຮ່ວມ. ກອງປະຊຸມໄດ້ເຫັນດີເປັນເອກະພາບກັນຮັບຮອງເອົາບົດລາຍງານການເມືອງຂອງໜ່ວຍພັກກົມໂຄສະນາອົບຮົມ ທີ່ໄດ້ສະຫຼຸບຕີລາຄາຄືນຢ່າງເລິກເຊິ່ງກ່ຽວກັບການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາ, ໂດຍໄດ້ຍົກໃຫ້ເຫັນຜົນງານດ້ານດີ, ດ້ານອ່ອນ, ຂໍ້ຄົງຄ້າງ ແລະ ບົດຮຽນທີ່ຖອດຖອນໄດ້. ພ້ອມນີ້ກໍໄດ້ຮັບຮອງເອົາຮ່າງບົດລາຍງານແຜນພັດທະນາວຽກງານໂຄສະນາອົບຮົມໃນ 5 ປີຕໍ່ໜ້າ. ໜ່ວຍພັກກົມໂຄສະນາອົບຮົມສູນກາງສະຫະພັນກຳມະບານລາວ ແມ່ນໜ່ວຍພັກໜຶ່ງທີ່ຂຶ້ນກັບຄະນະພັກສູນກາງສະຫະພັນກຳມະບານລາວ, ເປັນເສນາທິການໃຫ້ແກ່ຄະນະພັກ, ຄະນະປະທານສູນກາງສະຫະພັນກຳມະບານລາວ ໃນການຂົນຂວາຍເຕົ້າໂຮມໂຄສະນາສຶກສາອົບຮົມພະນັກງານ, ສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານບັນດາເຜົ່າ ໃຫ້ມີຄວາມເຂົ້າໃຈ, ຮັບຮູ້ເຊື່ອມຊຶມຕໍ່ແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ພາລະບົດບາດ, ສິດ, ໜ້າທີ່ ແລະ ທິດທາງແຜນການ, ແຜນພັດທະນາວຽກງານກຳມະບານລາວ, ກໍ່ສ້າງຖັນແຖວສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານ ໃຫ້ກາຍເປັນພົນລະເມືອງດີ, ມີຫຼັກໝັ້ນຊົນຊັ້ນ, ຮູ້ຈຳແນກມິດສັດຕູ, ມີລັກສະນະທາດແທ້ຂອງຊົນຊັ້ນກຳມະກອນ. ປະກອບສ່ວນຢ່າງຕັ້ງໜ້າເຂົ້າໃນການພັດທະນາປະເທດຊາດໃຫ້ຈະເລີນຮຸ່ງເຮືອງ. ປັບປຸງເນື້ອໃນມູນເຊື້ອ, ສ້າງແຜນການເຄື່ອນໄຫວ, ໂຄສະນາ, ປາຖະກະຖາວັນສ້າງຕັ້ງສະຫະພັນກຳມະບານລາວ ແລະ ວັນກຳມະກອນສາກົນ, ຄົ້ນຄວ້າ, ອອກແບບ, ຮັບຮອງ, ສ້າງຫ້ອງມູນເຊື້ອ, ຫ້ອງສະໝຸດ, ເກັບກຳວັດຖຸພັນ, ອຸປະກອນຮັບໃຊ້ຕ່າງໆ ເພື່ອຮັບປະກັນການເປີດນຳໃຊ້ຢ່າງເປັນທາງການ. ປັບປຸງ, ກວດແກ້, ຮຽບຮຽງ ແລະ ຈັດພິມປຶ້ມກຳມະກອນລາວ, ລົງໂຄສະນາເຜີຍແຜ່ແນວທາງນະໂຍບາຍຂອງພັກ, ແຜນພັດທະນາເສດຖະກິດສັງຄົມ, ກົດໝາຍ, ບັນດານິຕິກຳຕ່າງໆ ເປັນຕົ້ນມະຕິຄຳສັ່ງ, ແຈ້ງການ, ລະບຽບການ ແລະ ມູນເຊື້ອວັນສຳຄັນຕ່າງໆຂອງຊາດ, ຂອງພັກ, ຂອງກຳມະບານລາວ, ວັນກຳມະກອນສາກົນ ໃຫ້ແກ່ສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານບັນດາເຜົ່າຢູ່ໃນຫົວໜ່ວຍແຮງງານ. ເປັນເຈົ້າການໃນການປຸກລະດົມຂົນຂວາຍສະມາຊິກພັກ, ພະນັກງານ ແລະ ສະຫະພັນກຳມະບານແຕ່ລະຂັ້ນຖືສຳຄັນວຽກງານໂຄສະນາ, ສຶກສາອົບຮົມການເມືອງແນວຄິດໃຫ້ແກ່ສະມາຊິກພັກ, ພະນັກງານ, ສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານລາວບັນດາເຜົ່າ ໄດ້ເຊື່ອມຊຶມກຳແໜ້ນຕໍ່ແນວທາງນະໂຍບາຍຂອງພັກ, ກົດໝາຍ, ລະບຽບການຂອງລັດ, ກົດລະບຽບຂອງພັກ ແລະ ກົດລະບຽບຂອງສະຫະພັນກຳມະບານລາວ, ສ້າງໃຫ້ເຂົາເຈົ້າມີຄຸນທາດການເມືອງໜັກແໜ້ນ, ມີນ້ຳໃຈຮັກຊາດ, ມີຄຸນສົມບັດສິນທຳປະຕິວັດ, ມີສະຕິຕໍ່ການຈັດຕັ້ງ, ມີຄວາມອຸ່ນອຽນທຸ່ນທ່ຽງ, ມີລະບຽບວິໄນໃນການອອກແຮງງານ, ມີຄວາມສາມັກຄີເປັນປຶກແຜ່ນຢູ່ອ້ອມຂ້າງພັກ. ຜູ້ແທນກອງປະຊຸມໄດ້ພ້ອມກັນໃຊ້ສິດປະຊາທິປະໄຕຂອງຕົນໃນການປ່ອນບັດຄັດເລືອກເອົາຄະນະໜ່ວຍພັກ ຕາມມາດຕະຖານເງື່ອນໄຂທີ່ໄດ້ກຳນົດໄວ້, ເຊິ່ງມີຜູ້ລົງສະໝັກເລືອກຕັ້ງຈຳນວນຫ້າສະຫາຍ, ຍິງສີ່ສະຫາຍ, ເລືອກເອົາສາມສະຫາຍ, ຍິງສອງສະຫາຍ. ກອງປະຊຸມຄັ້ງປະຖົມມະລຶກໄດ້ເຫັນດີເລືອກເອົາສະຫາຍນາງ ອະລຸນແສງ ວິຈິດວົງສາ ເປັນເລຂາໜ່ວຍພັກ, ສະຫາຍ ອຸດົມ ສີລາເພັດ ເປັນຮອງເລຂາໜ່ວຍພັກ ທັງເປັນຜູ້ຮັບຜິດຊອບວຽກງານກວດກາ ແລະ ສະຫາຍນາງ ສີຟອງ ໄຊຍະສອນ ເປັນຄະນະໜ່ວຍພັກ ເພື່ອສືບຕໍ່ນຳພາຊີ້ນຳວຽກງານຂອງກົມໂຄສະນາອົບຮົມໃນຕໍ່ໜ້າ. ກອງປະຊຸມໄດ້ເປັນກຽດຮັບຟັງຄຳເຫັນໂອ້ລົມຈາກສະຫາຍນາງ ອາລິຍະວັນ ອັກຄະວົງ ຮອງເລຂາຄະນະພັກສູນກາງສະຫະພັນກຳມະບານລາວ, ເຊິ່ງທ່ານໄດ້ຍ້ອງຍໍຊົມເຊີຍຕໍ່ຜົນງານທີ່ຍາດມາໄດ້ໃນໄລຍະ 5 ປີຜ່ານມາ ແລະ ຮຽກຮ້ອງໃຫ້ຄະນະໜ່ວຍພັກຊຸດໃໝ່ຈົ່ງພ້ອມກັນສືບຕໍ່ຮັກສາມູນເຊື້ອດ້ານດີ, ປັບປຸງແກ້ໄຂຂໍ້ຄົງຄ້າງ ເພື່ອເຮັດໃຫ້ວຽກງານໂຄສະນາອົບຮົມມີຄວາມເຕີບໃຫຍ່ເຂັ້ມແຂງຢ່າງບໍ່ຢຸດຢັ້ງ. ເຈົ້າ ທ່ານຜູ້ຊົມ, ມື້ນີ້ຜູ້ດຳເນີນລາຍການຈະມາສະເຫຼີຍຄຳຖາມທີ່ໄດ້ຖາມໄປໃນວັນເສົາທີ່ຜ່ານມາ, ຊຶ່ງໄດ້ຖາມໄປວ່າ ອົງການສາມຝ່າຍ ຫຼື ຄະນະກຳມະການແຮງງານແຫ່ງຊາດ ແມ່ນມີພາກສ່ວນໃດແດ່? ແລະ ຄຳຕອບກໍແມ່ນມີກະຊວງແຮງງານຕາງໜ້າໃຫ້ລັດຖະບານ, ກະຊວງອຸດສາຫະກຳ ແລະ ການຄ້າຕາງໜ້າໃຫ້ຜູ້ໃຊ້ແຮງງານ ແລະ ອົງການຈັດຕັ້ງກຳມະບານຕາງໜ້າໃຫ້ຜູ້ອອກແຮງງານເນາະທ່ານຜູ້ຊົມ. ແລະ ໃນຕອນທ້າຍຂອງລາຍການ ພວກເຮົາຈະມາສືບຕໍ່ກິດຈະກຳຖາມຕອບນຳກັນໃໝ່. ຄຳຖາມໃນມື້ນີ້ຈະຖາມກ່ຽວກັບຫຍັງກັນນັ້ນ ໃຫ້ທ່ານໄປຕິດຕາມນຳກັນໃນໄລຍະທ້າຍຂອງລາຍການ. ເຈົ້າ ຕອນນີ້ຈະໃຫ້ທ່ານໄປຕິດຕາມການເຄື່ອນໄຫວວຽກງານຂອງກຳມະບານລາວ ແລ້ວຈຶ່ງກັບເຂົ້າມາພົບກັນໃນໄລຍະຕໍ່ໄປ. ກອງປະຊຸມໃຫຍ່ສະມາຊິກພັກຄັ້ງທີ 5 ໜ່ວຍພັກກົມປົກປ້ອງແຮງງານ ໄດ້ໄຂຂຶ້ນໃນວັນທີ 26 ສິງຫາ 2025 ທີ່ສູນກາງສະຫະພັນກຳມະບານລາວ ໂດຍການເປັນປະທານຂອງສະຫາຍນາງ ຈັນເພັນ ມະນີແສງ ຄະນະບໍລິຫານງານພັກ, ເລຂາໜ່ວຍພັກກົມປົກປ້ອງແຮງງານ, ເປັນກຽດເຂົ້າຮ່ວມໂດຍສະຫາຍ ວິໄລ ວົງຂະເສີມ ຄະນະບໍລິຫານງານພັກສູນກາງສະຫະພັນກຳມະບານລາວ, ສະຫາຍນາງ ປະທຸມທອງ ຫຼວງວິໄລ ຄະນະບໍລິຫານງານພັກ, ເລຂາໜ່ວຍພັກກົມຈັດຕັ້ງພະນັກງານ, ມີອະດີດຮອງເລຂາຄະນະບໍລິຫານງານພັກ, ເລຂາ, ຮອງເລຂາໜ່ວຍພັກຈາກກົມ, ຫ້ອງການ, ສະຖາບັນພັດທະນາກຳມະບານລາວ, ສະມາຊິກພັກບຳນານ, ສະມາຊິກພັກສົມບູນ ແລະ ສຳຮອງເຂົ້າຮ່ວມທັງໝົດ 24 ສະຫາຍ, ໃນນີ້ມີຜູ້ແທນສົມບູນ 12 ສະຫາຍ. ກອງປະຊຸມໄດ້ຮັບຟັງບົດລາຍງານການເມືອງທັງສອງພາກ, ພ້ອມທັງຕີລາຄາຜົນສຳເລັດການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 4 ຂອງໜ່ວຍພັກກົມປົກປ້ອງແຮງງານ ແຕ່ປີ 2021 ຫາ 2025 ແລະ ທິດທາງແຜນການ 5 ປີ ແຕ່ປີ 2025 ຫາ 2030 ເຊິ່ງສະເໜີໂດຍສະຫາຍ ອະທິລັດ ອຸດົມເດດ ຮອງເລຂາໜ່ວຍພັກກົມປົກປ້ອງແຮງງານ. ເຊິ່ງຕະຫຼອດໄລຍະຜ່ານມາ, ຄະນະໜ່ວຍພັກກົມປົກປ້ອງແຮງງານ ແມ່ນໄດ້ເອົາໃຈໃສ່ສຶກສາອົບຮົມການເມືອງແນວຄິດໃຫ້ສະຫາຍສະມາຊິກພັກ, ພະນັກງານລັດຖະກອນໃຫ້ມີຄວາມເຊື່ອໝັ້ນ ແລະ ປະຕິບັດຕາມແນວທາງນະໂຍບາຍຂອງພັກ, ກໍຄືບັນດາມະຕິຄຳສັ່ງຕ່າງໆຂອງຄະນະພັກສູນກາງສະຫະພັນກຳມະບານລາວວາງອອກ. ໜ່ວຍພັກຍັງໄດ້ຖືເປັນບຸລິມະສິດທຳອິດໃນການກໍ່ສ້າງໜ່ວຍພັກ ປອດໃສເຂັ້ມແຂງໜັກແໜ້ນໃນສີ່ດ້ານຄື ດ້ານການເມືອງ, ດ້ານແນວຄິດ, ດ້ານການຈັດຕັ້ງ ແລະ ດ້ານແບບແຜນການນຳພາ. ການຂະຫຍາຍສະມາຊິກພັກແມ່ນບັນລຸຕາມແຜນທີ່ວາງໄວ້ຄື ສາມາດຂະຫຍາຍສະມາຊິກພັກສົມບູນໄດ້ສອງສະຫາຍ, ຍິງໜຶ່ງສະຫາຍ, ສະມາຊິກພັກສຳຮອງໜຶ່ງສະຫາຍ ແລະ ມະຫາຊົນກ້າວໜ້າສາມສະຫາຍ, ຍິງໜຶ່ງສະຫາຍ. ນອກນັ້ນ, ຄະນະໜ່ວຍພັກຍັງໄດ້ຊຸກຍູ້ໃຫ້ອົງການຈັດຕັ້ງມະຫາຊົນຢູ່ພາຍໃນກົມ ດຳເນີນຊີວິດການເມືອງ, ສົ່ງເງິນສະຕິໃຫ້ເປັນປົກກະຕິ ແລະ ເຄື່ອນໄຫວຕາມພາລະບົດບາດຂອງຕົນ, ຝຶກຝົນຫຼໍ່ຫຼອມ ແລະ ສ້າງຂະບວນການຕາມເນື້ອໃນຂໍ້ແຂ່ງຂັນຫ້າເປັນເຈົ້າຂອງສະຫະພັນກຳມະບານລາວ, ຂະບວນການແຂ່ງຂັນສີບຸກຂອງຊາວໜຸ່ມ ແລະ ແມ່ຍິງສາມດີຂອງສູນກາງສະຫະພັນແມ່ຍິງລາວ, ໄດ້ຊຸກຍູ້ໃຫ້ທຸກສະຫາຍເຂົ້າຮ່ວມທຸກຂະບວນການເຄື່ອນໄຫວທີ່ຄະນະພັກສູນກາງສະຫະພັນກຳມະບານລາວຈັດຂຶ້ນ, ເວົ້າລວມ ແລະ ເວົ້າສະເພາະແມ່ນຂະບວນການເຄື່ອນໄຫວຂອງສາມອົງການຈັດຕັ້ງມະຫາຊົນຂອງສູນກາງສະຫະພັນກຳມະບານລາວ, ເປັນຕົ້ນແມ່ນເຂົ້າຮ່ວມໃນການບໍລິຈາກເລືອດ, ຂະບວນການຊົມແຂ່ງຂັນກິລາ, ອະນາໄມລວມ, ປູກຕົ້ນໄມ້, ການຢ້ຽມຢາມໃນເວລາເກີດລູກ, ແຕ່ງງານ ແລະ ອື່ນໆ. ພ້ອມນັ້ນ, ສາມອົງການຈັດຕັ້ງມະຫາຊົນພາຍໃນໜ່ວຍພັກໄດ້ສຳເລັດເປີດກອງປະຊຸມໃຫຍ່ຂອງຕົນ. ໜ່ວຍພັກກົມປະກອບມີສະມາຊິກພັກທັງໝົດ 13 ສະຫາຍ, ຍິງຫ້າສະຫາຍ, ສະມາຊິກພັກປະຈຳການ 10 ສະຫາຍ, ຍິງສີ່ສະຫາຍ, ສະມາຊິກພັກບຳນານສາມສະຫາຍ, ຍິງໜຶ່ງສະຫາຍ, ສະມາຊິກພັກສຳຮອງໜຶ່ງສະຫາຍ, ຄະນະໜ່ວຍພັກກົມມີສອງສະຫາຍ, ຍິງໜຶ່ງສະຫາຍ. ໜ່ວຍພັກໄດ້ຮັບນາມມະຍົດເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນເຈັດສະໄໝ, ສະມາຊິກພັກກວມເອົາ 68 ສ່ວນຮ້ອຍຂອງພະນັກງານພາຍໃນກົມ. ກົມປົກປ້ອງແຮງງານປະກອບມີສາມພະແນກການຂຶ້ນກັບຄື ພະແນກປົກປ້ອງແຮງງານ, ພະແນກຄຸ້ມຄອງແຮງງານ ແລະ ພະແນກຄວາມປອດໄພ ແລະ ສຸຂະພາບແຮງງານ, ມີພະນັກງານທັງໝົດ 15 ສະຫາຍ, ຍິງຫົກສະຫາຍ. ກອງປະຊຸມໄດ້ປ່ອນບັດຄັດເລືອກເອົາຄະນະໜ່ວຍພັກຊຸດໃໝ່, ເຊິ່ງມີຜູ້ຮັບສະໝັກຫ້າສະຫາຍ, ເລືອກເອົາສາມສະຫາຍ. ກອງປະຊຸມໄດ້ເຫັນດີເປັນເອກະພາບເລືອກເອົາສະຫາຍນາງ ຈັນເພັນ ມະນີແສງ ເປັນເລຂາໜ່ວຍພັກ, ສະຫາຍ ອະທິລັດ ອຸດົມເດດ ເປັນຮອງເລຂາ ທັງເປັນຜູ້ຮັບຜິດຊອບວຽກງານກວດກາ ແລະ ສະຫາຍ ຄຳຈັນ ສີວັນທອງ ເປັນຄະນະ ເພື່ອສືບຕໍ່ນຳພາຊີ້ນຳວຽກງານກົມປົກປ້ອງແຮງງານໃນຕໍ່ໜ້າ. ໃນຕອນທ້າຍກອງປະຊຸມຍັງໄດ້ຮັບຟັງການມີຄຳເຫັນໂອ້ລົມຈາກສະຫາຍ ວິໄລ ມຸກຂະເສີມ ຄະນະບໍລິຫານງານພັກສູນກາງສະຫະພັນກຳມະບານລາວ, ເຊິ່ງກ່ອນອື່ນສະຫາຍກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ໜ່ວຍພັກທີ່ມີຜົນສຳເລັດໃນຫຼາຍດ້ານໃນໄລຍະຜ່ານມາ ແລະ ພ້ອມທັງໄດ້ເນັ້ນໃຫ້ຄະນະໜ່ວຍພັກຊຸດໃໝ່ ຈົ່ງພ້ອມກັນເອົາໃຈໃສ່ວຽກງານສຶກສາອົບຮົມການເມືອງແນວຄິດ, ກໍ່ສ້າງໃຫ້ສະມາຊິກພັກດ້ວຍຫຼາຍຮູບການ, ຫຼາຍວິທີການ ໃຫ້ຮັບຮູ້ເຂົ້າໃຈ ແລະ ກຳແໜ້ນຕໍ່ແນວທາງຂອງພັກໃຫ້ເລິກເຊິ່ງ, ສ້າງຕົນເອງໃຫ້ມີຄຸນທາດການເມືອງໜັກແໜ້ນ ແລະ ມີຄຸນສົມບັດສິນທຳປະຕິວັດ, ມີສະຕິຕໍ່ລະບຽບວິໄນໃນການປະຕິບັດໜ້າທີ່ວິຊາສະເພາະໃຫ້ດີຂຶ້ນກວ່າເກົ່າ ແລະ ຝຶກຝົນຫຼໍ່ຫຼອມຕົນເອງໃຫ້ກາຍເປັນສະມາຊິກພັກທີ່ດີເດັ່ນ, ມີຄວາມຮູ້ຄວາມສາມາດ ແລະ ສ້າງຕົນເອງໃຫ້ກາຍເປັນສະມາຊິກພັກປອດໃສເຂັ້ມແຂງໜັກແໜ້ນ. ເຈົ້າທ່ານຜູ້ຊົມ, ເບີ 1512 ແມ່ນເບີສາຍດ່ວນຂອງສູນກາງສະຫະພັນກຳມະບານລາວ. ຖ້າຫາກທ່ານຢາກປຶກສາກ່ຽວກັບວຽກແຮງງານ ຫຼື ຢາກຖາມຂໍ້ມູນກ່ຽວກັບວຽກງານກຳມະບານລາວ, ກໍສາມາດໂທເຂົ້າມາປຶກສາກັບພວກເຮົາໄດ້. ຫຼື ກຳມະກອນ ແລະ ພວກແຮງງານມີບັນຫາກ່ຽວກັບຂໍ້ຂັດແຍ່ງທາງດ້ານແຮງງານ, ກໍໂທເຂົ້າມາປຶກສາໄດ້ເຊັ່ນດຽວກັນ ທີ່ເບີ 1512 ໂທໂດຍບໍ່ເສຍຄ່າໃນໂມງລັດຖະການ. ເຈົ້າ, ຕອນນີ້ຈະປ່ຽນບັນຍາກາດໃຫ້ທ່ານໄປມ່ວນຊື່ນກັບສຽງເພງ ແລະ ຮັບຊົມສິ່ງດີໆຈາກຜູ້ໃຫ້ການອຸປະຖຳລາຍການ, ແລ້ວຈຶ່ງກັບເຂົ້າມາພົບກັນ. ວາມຈຳເປັນໃນການໃສ່ເຄື່ອງປ້ອງກັນແຮງງານ. ການອອກແຮງງານທີ່ປອດໄພ ຕ້ອງໃສ່ເຄື່ອງປ້ອງກັນແຮງງານທຸກຄັ້ງ. ການອອກແຮງງານທີ່ບໍ່ໃສ່ເຄື່ອງປ້ອງກັນແຮງງານ ອາດກໍ່ໃຫ້ເກີດອຸບັດຕິເຫດ ແລະ ພະຍາດອາຊີບຕາມມາ. ດ້ວຍຄວາມຫ່ວງໃຍຈາກສູນກາງສະຫະພັນກຳມະບານລາວ. ການປົກປ້ອງທາງສັງຄົມໝາຍເຖິງການສາມາດເຂົ້າເຖິງການບໍລິການດ້ານສາທາລະນະຕ່າງໆຂອງທຸກກຸ່ມຄົນໃນສັງຄົມ, ເຂົ້າເຖິງສິ່ງອຳນວຍຄວາມສະດວກຕ່າງໆທີ່ລັດຖະບານຈັດຂຶ້ນ ເຊັ່ນ ການຮັກສາສຸຂະພາບ, ການສຶກສາ, ສະຫວັດດີການ ແລະ ສິ່ງອຳນວຍຄວາມສະດວກທີ່ຈຳເປັນຕໍ່ການດຳລົງຊີວິດຂອງປະຊາຊົນບັນດາເຜົ່າ. ການປົກປ້ອງທາງສັງຄົມແມ່ນການພັດທະນາທີ່ມີຫຼາຍຮູບແບບ ຫຼື ເປັນວົງຈອນຊີວິດໜຶ່ງທີ່ກ່ຽວຂ້ອງກັບການດຳລົງຊີວິດຂອງທຸກຄົນ, ແມ່ນວິທີການພັດທະນາພື້ນຖານໂຄງລ່າງສາທາລະນະປະໂຫຍດໂດຍລັດຖະບານ, ການໃຫ້ສະຫວັດດີການແຮງງານ, ການສະໜອງການອຸດໜູນລາຍຮັບໃຫ້ກັບຜູ້ທຸກຍາກ, ຜູ້ດ້ອຍໂອກາດ, ການສະໜັບສະໜູນຂໍ້ມູນຂ່າວສານທາງດ້ານແຮງງານ, ການສ້າງໃຫ້ມີວຽກເຮັດງານທຳ, ຮັບປະກັນການປິ່ນປົວສຸຂະພາບທີ່ຈຳເປັນຂັ້ນພື້ນຖານທີ່ມີຄຸນນະພາບ ແລະ ຄ້ຳປະກັນລາຍໄດ້ຂອງຊາວຜູ້ອອກແຮງງານ. ອົງການປະກັນສັງຄົມແຫ່ງຊາດ ຫຼື ອປສ ສ້າງຕັ້ງຂຶ້ນໂດຍລັດຖະບານ, ເຄື່ອນໄຫວພາຍໃຕ້ການຊີ້ນຳຂອງລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ, ມີກົງຈັກບໍລິຫານຢູ່ຂັ້ນສູນກາງ ແລະ ທ້ອງຖິ່ນ, ມີໜ້າທີ່ຈັດຕັ້ງປະຕິບັດກົດໝາຍວ່າດ້ວຍການປະກັນສັງຄົມ ເພື່ອຄ້ຳປະກັນສິດຜົນປະໂຫຍດດ້ານສະຫວັດດີການໃຫ້ແກ່ຊາວຜູ້ອອກແຮງງານ ທັງພາກລັດ ແລະ ເອກະຊົນ, ຜູ້ເຮັດວຽກຢູ່ວິສາຫະກິດຕ່າງໆ ແລະ ຜູ້ສະໝັກໃຈ ໃນເວລາທີ່ເຂົາເຈົ້າປະສົບເຄາະຮ້າຍ, ເກີດເຫດການຕ່າງໆ ເຊັ່ນ ການເຈັບເປັນ, ເກີດອຸບັດຕິເຫດຕ່າງໆ, ເສຍກຳລັງແຮງງານ ຫຼື ເສຍອົງຄະ, ພັກວຽກຍ້ອນປ່ວຍການ, ການເກີດລູກ, ເສຍຊີວິດ ແລະ ໃຫ້ການຄຸ້ມຄອງເມື່ອຜູ້ປະກັນຕົນຮອດອາຍຸກະສຽນບຳນານ. ທຸກການບໍລິການໃນລະບົບປະກັນສັງຄົມແມ່ນບໍ່ມີຄ່າທຳນຽມ. ພວກເຮົາໃຫ້ບໍລິການດ້ວຍຄວາມຈິງໃຈ. ສາຍນ້ຳສ້າງພະລັງງານທຳມະຊາດທີ່ມີທ່າແຮງໃນການຜະລິດໄຟຟ້າຂອງປະເທດລາວ ຕ້ອງມີການວາງແຜນພັດທະນາ, ຈັດສັນຢ່າງເປັນລະບົບຄົບຊຸດ ເພື່ອໃຫ້ເກີດປະໂຫຍດສູງສຸດ. ດ້ວຍຄວາມຮ່ວມແຮງຮ່ວມໃຈຂອງຫຼາຍພາກສ່ວນ, ເຮັດວຽກດ້ວຍຄວາມມຸ່ງໝັ້ນ ເພື່ອການຜະລິດໄຟຟ້າຕອບສະໜອງກັບຄວາມຕ້ອງການການນຳໃຊ້ພາຍໃນ ແລະ ຕ່າງປະເທດຂອງຫຼາຍພາກສ່ວນ. ສ້າງສະຕິປັນຍາຂອງຄົນລຸ້ນໃໝ່ຮັບໃຊ້ໃນອະນາຄົດ, ບໍ່ວ່າຈະເປັນດ້ານກະສິກຳ, ຊົນລະປະທານ, ອຸດສາຫະກຳ, ການທ່ອງທ່ຽວ, ການຄົມມະນາຄົມຂົນສົ່ງ ແລະ ກ້າວໜ້າສູ່ຄວາມທັນສະໄໝ. ໄຟຟ້າລາວ ບໍ່ເຄີຍຢຸດພັດທະນາເພື່ອຄວາມສຸກຂອງຄົນລາວ. ສະຖາບັນການເງິນຈຸລະພາກທີ່ບໍ່ຮັບເງິນຝາກສົມຫວັງທັນໃຈ ແມ່ນເປີດໃຫ້ບໍລິການເລີ່ມຕັ້ງແຕ່ວັນທີ 30 ຕຸລາ 2017 ເປັນຕົ້ນມາ. ກຸ່ມລູກຄ້າເປົ້າໝາຍແມ່ນບຸກຄົນທົ່ວໄປ ແລະ ນິຕິບຸກຄົນ. ບໍ່ວ່າຈະເປັນບຸກຄົນ ຫຼື ນິຕິບຸກຄົນກໍສາມາດກູ້ຢືມໄດ້ ແລະ ບໍ່ເລືອກອາຊີບ, ບໍ່ວ່າຈະເປັນພະນັກງານ, ທະຫານ, ຕຳຫຼວດ, ຄູ, ແພດ, ໝໍ, ແມ່ຄ້າຊາວຂາຍ ຫຼື ທຸລະກິດຂະໜາດນ້ອຍ ແລະ ອື່ນໆ. ສະຖາບັນການເງິນຈຸລະພາກທີ່ບໍ່ຮັບເງິນຝາກສົມຫວັງທັນໃຈ ເປັນສິນເຊື່ອສຳລັບໃບຕາດິນ, ສິນເຊື່ອສຳລັບພະນັກງານ, ບັດ ATM, ສິນເຊື່ອສຳລັບໜັງສືລົດ, ຈຳຈອດ, ກູ້ຢືມງ່າຍ, ອະນຸມັດໄວ, ດອກເບ້ຍເລີ່ມຕົ້ນ 1.8 ສ່ວນຮ້ອຍ. ໂທສອບຖາມຂໍ້ມູນເພີ່ມຕື່ມ, ໂທ 021 33 5034, 020 22 999 666, 020 562 588 00. ໃຫ້ບໍລິການວັນຈັນຫາວັນສຸກ. ສະຖານທີ່ຕັ້ງຢູ່ບ້ານດົງຄຳຊ້າງ, ເມືອງຫາດຊາຍຟອງ, ນະຄອນຫຼວງວຽງຈັນ. ສະຖາບັນການເງິນຈຸລະພາກທີ່ບໍ່ຮັບເງິນຝາກສົມຫວັງທັນໃຈ, ກູ້ຢືມງ່າຍ, ອະນຸມັດໄວ, ດອກເບ້ຍຕ່ຳ, ສະດວກສະບາຍ, ບໍ່ຫຍຸ້ງຍາກໃນການປະກອບເອກະສານ. ສູນກາງສະຫະພັນກຳມະບານລາວ ມີເບີສາຍດ່ວນໃຫ້ຄຳປຶກສາທາງດ້ານແຮງງານ ໃຫ້ແກ່ກຳມະກອນ, ຜູ້ອອກແຮງງານ ແລະ ຜູ້ໃຊ້ແຮງງານ ໂດຍບໍ່ເສຍຄ່າ ຜ່ານໂທລະສັບໝາຍເລກ 1512. ທ່ານສາມາດປຶກສາ ແລະ ສອບຖາມຂໍ້ມູນເພີ່ມຕື່ມໄດ້ໃນວັນຈັນຫາວັນສຸກ ຫຼື ຈະເຂົ້າມາຫ້ອງການສູນກາງສະຫະພັນກຳມະບານລາວ, ສະຫະພັນກຳມະບານແຂວງ, ສະຫະພັນກຳມະບານເມືອງ ໃນວັນ ແລະ ເວລາລາຊະການ. ເຈົ້າ ທ່ານຜູ້ຊົມ ມາຮອດນີ້ເວລາຂອງທາງລາຍການຂອງພວກເຮົາກໍໃກ້ຈະໝົດລົງແລ້ວ. ໄລຍະນີ້ຜູ້ດຳເນີນລາຍການຈະມາສືບຕໍ່ກິດຈະກຳຖາມຕອບ ເພື່ອຮັບຂອງລາງວັນຈາກທາງລາຍການຂອງພວກເຮົາ ກໍຄືເສື້ອໂປໂລງາມໆເນາະທ່ານຜູ້ຊົມ. ຊຶ່ງຄຳຖາມໃນມື້ນີ້ກໍມີຢູ່ວ່າ ສາມວັນປະຫວັດສາດຂອງຊາດຂອງພັກໃນປີ 2025 ນີ້ ແມ່ນມີວັນໃດແດ່? ອ່ານຄຳຖາມອີກເທື່ອໜຶ່ງເນາະທ່ານຜູ້ຊົມ. ສາມວັນປະຫວັດສາດຂອງຊາດຂອງພັກໃນປີ 2025 ນີ້ ແມ່ນມີວັນໃດແດ່? ຖ້າຫາກທ່ານໃດຮູ້ຄຳຕອບແລ້ວ ກໍໃຫ້ໂທເຂົ້າມາຕອບຄຳຖາມກັບພວກເຮົາໄດ້ ທີ່ເບີໂທລະສັບ 020 779 77521, 020 779 77521 ເນາະທ່ານຜູ້ຊົມ. ໂທເຂົ້າມາກ່ອນກໍມີສິດໄດ້ຮັບຂອງລາງວັນກ່ອນ. ເຈົ້າ ທ່ານຜູ້ຊົມ ມາຮອດນີ້ເວລາຂອງທາງລາຍການຂອງພວກເຮົາກໍໝົດລົງແລ້ວ. ຜູ້ດຳເນີນລາຍການພ້ອມດ້ວຍທີມງານກໍຂໍລາທ່ານຜູ້ຊົມໄປກ່ອນ. ສຳລັບມື້ນີ້ຂໍກ່າວຄຳວ່າ ສະບາຍດີ.